ບັນຍາກາດໃນຍາມເຊົ້າພີ່ນ້ອງ ຕອນຕື່ນມາແຕ່ລະຄົນກໍດັງໄຟຜິງ ເພາະວ່າໜາວເນາະ. ເປັນໃດຊາຍອ້າຍ ມາແຕ່ເອົາຖ່ານ? ສະບາຍດີແມ່ລະ. ສະບາຍດີນະ. ເຈົ້າເດີ ຈັ່ງນ້ຳຕາຍ້ອຍ. ໄດ້ໄຫ້ ມາແຕ່ເອົາຖ່ານບັດໄຫ້. ແມ່ນ້ອງລິສາໄປເອົາຖ່ານນຳເຂົາເຈົ້າພີ່ນ້ອງ ເກັບຖ່ານຕັ້ງແຕ່ດຶກພຸ້ນ ເຊົ້າໆ ພີ່ນ້ອງ ຕັ້ງແຕ່ 4 ໂມງພຸ້ນ. ເພາະເຂົາເວົ້າຊີ້ພີ່ນ້ອງ ເຮົາຈະໄປເອົານຳເຂົານະ ເຂົາຕົວະວ່າ ຄັນໄປເອົາແຕ່ເຊົ້າແລ້ວຊິໄດ້ເມືອແຕ່ເຊົ້າຫັ້ນນະ ເຮົາກໍເລີຍໄປນຳເຂົາເນາະ ເພາະເຮົາຢາກເມືອບ້ານແຮງແລ້ວຕອນນີ້ ຄິດຮອດບ້ານແຮງແລ້ວ. ຈັກພໍສົມໃຈແລ້ວນີ້ກໍໄດ້ ດຽວໄປ ໂຫ ມືຈົນດຳເນາະ. ຮ້ອນເດ້ເຂົາເວົ້າດິ. ອັນນີ້ເຂົາເອີ້ນທຸລະກິດ ທຸລະກິດມືດບໍ່ວະ? ທຸລະກິດດຳ ທຸລະກິດໃຕ້ດິນເນີ ແມ່ນທຸລະກິດໃຕ້ດິນ. ເຂົາອອກນອກແລ້ວ ມື້ນີ້ອອກໄປ ເອົາໄວ້ໄປເບິ່ງຖ່ານ. ມາຮອດເຮືອນແລ້ວ ຖ່ານກໍເຕັມລົດເລີຍ. ຕົວນີ້ຄືຈະເປັນຖ່ານທີ່ເພິ່ນຜອງແລ້ວແລ້ວເນາະພີ່ນ້ອງ. ຖ້າວ່າມື້ນີ້ຫັ້ນນະ ຜອງຕົວນີ້ເບິດກໍຊິໄດ້ອອກເນາະ ແຕ່ຄັນໄດ້ຜອງບໍ່ເບິດ ຜອງບໍ່ແລ້ວຊິເອົາແບບ ຄັນມັນຮອດຕອນແລງກໍຄ່ຳ ກໍເຮົາກໍຈະບໍ່ໄດ້ອອກເນາະ. ຄັນວ່າຜອງປະມານອັນ 9 ໂມງ 10 ໂມງແລ້ວ ເຮົາກໍຈະໄດ້ອອກ. ຜອງຫັ້ນມັນບໍ່ຍາກພີ່ນ້ອງ ມັນຈະຊ້າຕອນອັນຫຍິບແບບຊີ້ພີ່ນ້ອງ. ລູກຄ້າເພິ່ນສັ່ງຮຽບຮ້ອຍແລ້ວເນາະ ຕອນນີ້ເພິ່ນກໍສັ່ງອີກ ເພາະວ່າຖ່ານເພິ່ນນະ ມາດຕະຖານມັນດີ ມັນກອບວ່າຊີ້ເອົາ ມັນຄັກຫັ້ນນະ ເພິ່ນຈອງໃຫ້ເປັນລູກຄ້າເລີຍ ເພິ່ນຊິໄດ້ເອົານຳຕະຫຼອດຫັ້ນນະ. ເພາະຄົນທີ່ຊື້ໄປແລ້ວມັນຄັກ ເຂົາກໍຈະມາຊື້ ກັບມາຊື້ອີກວ່າຊີ້ເອົາ. ຖ່ານທີ່ໄດ້ມາ ກອບຄັກແທ້ ຄັກແທ້ພີ່ນ້ອງເອີຍ ກອບ ກອບ ຊິເອົາ ຖ່ານກອບ ເປົາກໍບໍ່ແພງນະພີ່ນ້ອງ ສອບໜຶ່ງນະຈະ 30 ພັນ 30 ພັນ. ໄດ້ມາແລ້ວ ມາເບິ່ງຖ່ານໃນແມ່ນີ້ເວີຍ ນີ້ ແມ່ໄປເອົາຖ່ານ. ອາລິສາກໍຕົກໃຈເນາະ ເພາະວ່າເຮົາລຸກໄປແຕ່ເຊົ້າເດ້ ຕື່ນມາບໍ່ເຫັນແມ່. ອໍ ອີຫຼ້າເຫັນ ອີຫຼ້າຫາແມ່ແມ່ນບໍ່? ສະບາຍດີເພິ່ນນະ. ທຸຈ້າແລ້ວແມ່ ໂອເຄ. ຊ່ວງນີ້ກໍອາກາດໜາວຢູ່ເນາະ ເພິ່ນນີ້ຄໍແຫບ ເປັນຫວັດ ໃສ່ໝວກ ອາຍເລີຍ ຄົນງາມອາຍເລີຍ ບໍ່ອາຍລູກ ບໍ່ອາຍ. ຖ່ານເພິ່ນໄດ້ຫຼາຍເນາະເນາະ ຫ້ອງມືດໆນີ້ກໍບໍ່ໝົດນີ້ ເວົ້າໄປດອກ. ບໍ່ໄປຫຼາຍພີ່ນ້ອງ ເຂົ້າທີ່ນີ້ ອັນນີ້ກໍຈະເປັນທຸລະກິດເລັກໆນ້ອຍໆເນາະພີ່ນ້ອງ ເຮັດໄປແບບຊີ້ແຫຼະ ເຮົາຢູ່ບ້ານນອກເຮັດໄດ້ຊະ ເຮົາກໍຕ້ອງຫາແນວເຮັດເນາະ ເຖິງເຮົາຈະຢູ່ບ້ານນອກ ຈະຢູ່ໃນເມືອງ ມັນບໍ່ກ່ຽວດອກ ຄັນເຮົາດຸໝັ່ນຢູ່ໃສມັນກໍໄດ້ເບິດເງິນ ວ່າຊີ້ເອົາ. ທັບເອົາເດ້ ເກັບເອົາ ເກັບເອົາກ່ອນ ເກັບເອົາກ່ອນ ບໍ່ໃສ່ຍາວໆເດ້ ທັບຄືເປັນລຸ້ນເລີຍ. ຕອນນີ້ແມ່ນ້ອງອາລິສາກຳລັງເກັບຖ່ານລົງຈາກລົດຊ່ອຍເຂົາເຈົ້າເນາະພີ່ນ້ອງເນາະ. ເພິ່ນກໍກຳລັງຊິຜອງຖ່ານນັ້ນແຫຼະ ກະຄິດວ່າຜອງຖ່ານແລ້ວກໍຊິໄດ້ອອກເມືອ ເພິ່ນວ່າ. ແມ່ນ້ອງອາລິສາເພິ່ນກໍເລີຍເລັ່ງຊ່ວຍມື ຊ່ວຍວຽກຊ່ວຍງານເພິ່ນ ເພື່ອຊິໄດ້ເມືອໄວ ຫວັງວ່າຫັ້ນນະ. ມາເອົາຖ່ານນະ ມາມັນອັນ ອາຊີບນີ້ກໍເປັນອາຊີບໜຶ່ງທີ່ມອມແມມ ທີ່ມອມແມມ ເປັນອາຊີບທີ່ມອມແມມຂະໜາດພີ່ນ້ອງເອີຍ ແຕ່ມັນກໍເປັນອາຊີບທີ່ແບບວ່າສ້າງລາຍໄດ້ເຂົ້າຄອບຄົວໄດ້ຄືກັນເນາະ ແຕ່ອາດຊິດຳໜ້ອຍໜຶ່ງພີ່ນ້ອງເອີຍ. ຖ້າຄົນໃດທີ່ແບບບໍ່ຕິ ແບບວ່າບໍ່ຢ້ານເປື້ອນລະໄດ້. ຖ່ານ ຖ່ານເດີ ຖ່ານ ເພາະວ່າມາຮອດໜ້າບ້ານ ມາຊື້ຖ່ານຊ່ອຍແດ່. ຄືບໍ່ໃສ່ຜ້າອັດປາກແມ່ນຫຍັງແດ່? ມັນກະດັງດຳຢູ່ແລ້ວ. ນີ້ພີ່ນ້ອງ ເພາະວ່າແກ່ນມັນດີນະ ຄັນເອົາໄປດັງປີ້ງຊີ້ນໝູສັບອອກຈາກເອັນ ກໍສຸດຍອດເລີຍ. ໂອ້ ນີ້ ແກ່ນມັນໂຄດງາມເລີຍພີ່ນ້ອງເອີຍ. ໃຜທີ່ສາຍປີ້ງເນາະ ຈັດເລີຍ ຄັກຂະໜາດ. ມັນກອບດີ. ຢັດໃຫ້ແໜ້ນໆ ພີ່ນ້ອງ. ຕອນນີ້ກະຜອງຖ່ານແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ ກະກຳລັງຂົນຂຶ້ນລົດ ເພື່ອທີ່ຈະອອກທ່າແຂກ ອອກໄປຂາຍ ຫຼືວ່າໄປສົ່ງໃຫ້ແມ່ຄ້າເນາະພີ່ນ້ອງ ທີ່ເພິ່ນສັ່ງຈອງເຂົ້າມາ. ຕອນນີ້ກະກຳລັງຂົນຖ່ານຂຶ້ນໃສ່ລົດພີ່ນ້ອງເອີຍ. ຂົນຖ່ານແລ້ວ ແລ້ວກະຊິໄດ້ອອກເດີນທາງກັບບ້ານ. ແລະແລ້ວຕອນນີ້ເຮົາກະຂົນຖ່ານຂຶ້ນລົດແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ກະກຳລັງຂີ່ລົດອອກເດີນທາງພີ່ນ້ອງເອີຍ. ກະຄືນາດີກະຂອບແມ່ແລ້ວເປັນທີ່ຮຽບຮ້ອຍແລ້ວແຫຼະ ຂອບເພິ່ນແລ້ວແຫຼະ ວ່າມື້ນີ້ກັບບ້ານ. ຕອນນີ້ກະກຳລັງ ເຈັບຫົວອີກແລ້ວ ຂີ່ລົດເດີນທາງພີ່ນ້ອງເອີຍ. ດີລະອ້າຍບໍ່ມາ ນອນຫຼັບຕາ ອອກຈາກບ້ານ. ສຳລັບໄລຍະທາງໃນການເດີນທາງໃນຄັ້ງນີ້ແມ່ນ ແຕ່ບ້ານເຂີນນາດີຫາທາງດຳ ຫຼືວ່າທາງຫຼວງນັ້ນແມ່ນ 30 ກວ່າຫຼັກພີ່ນ້ອງ ຫຼືວ່າ 30 ກິໂລແມັດ. ມາກາງຄືນນີ້ນ້ຳຢາຫຍັງ ລູກເອີຍ ດີໃຈບໍ່ໄດ້ເມືອລະ. ຍິ້ມໆ. ລິສາດີໃຈໄດ້ເມືອບ້ານ. ຍິ້ມເລີຍລູກ ຍິ້ມເລີຍ. ຍິ້ມຂະໜາດເລີຍ ໄດ້ເມືອບ້ານນາດີແລ້ວພີ່ນ້ອງເອີຍ ເພິ່ນຍິ້ມຂະໜາດເລີຍ. ແຮງຫົວດັງ. ເຮັດເອົາເລີຍໂຕ. ຖ່ານກະເຕັມລົດເລີຍພີ່ນ້ອງເອີຍ. ໃສ່ກະແຕກນະ. ຕອນນີ້ກະມາຮອດສະຖານທີ່ຂາຍຖ່ານແລ້ວພີ່ນ້ອງເອີຍ ຕະຫຼາດດົງເບົາ ເມືອງຍົມມະລາດ ແຂວງຄຳມ່ວນພີ່ນ້ອງ. ແຕ່ວ່າຕອນນີ້ເພິ່ນຂາຍຖ່ານແລ້ວຮຽບຮ້ອຍແລ້ວ ກຳລັງວ່າຈະຖອຍກົ້ນລົດໄປຊື້ກະດາດພີ່ນ້ອງ ຫຼືວ່າແກັດເປົ່າ ເພື່ອທີ່ຈະໄປສົ່ງແມ່ຄ້າອີກຄືເກົ່າພີ່ນ້ອງ. ເອົາມາແຍງ ຈອດຊື້ຂະໜົມເພິ່ນກໍໄດ້. ຫຼັງຈາກທີ່ໄປຂາຍຖ່ານມາຮຽບຮ້ອຍ ເພິ່ນກະຈະມາເລາະຊື້ກະດາດເນາະພີ່ນ້ອງ ເປັນແກັດເປົ່າແຫຼະ ເປັນແກັດເປົ່າ ເພື່ອທີ່ຈະເອົາໄປຂາຍຕໍ່ອີກພີ່ນ້ອງເອີຍ. ຕອນນີ້ກະກຳລັງຂົນກະດາດຂຶ້ນ ວ່າຈະເອົາໄປຂາຍຢູ່ທ່າແຂກເນາະ. ເຂີນນາດີກະປາກແຫບໆ ພີ່ນ້ອງເອີຍ ຕອນນີ້. ບໍ່ຢາກໄປຢືນຢູ່ພີ້ ໄປນັ່ງຢູ່ໃນລົດກ່ອນພີ່ນ້ອງເອີຍ ຕອນນີ້ໜາວແຮງ. ໄປລູກໄປ ຂຶ້ນໄປ ໄປ ຂຶ້ນໄປນັ່ງພຸ້ນໄປ ໄປລູກໄປ ເອົາຂຶ້ນເນາະ. ກິນແຕ່ຂະໜົມພີ່ນ້ອງເອີຍ ເພິ່ນນະ ບໍ່ມີແນວໃດ ມັກແຕ່ຂະໜົມເນາະລູກເນາະ ກິນດີແທ້ເນາະ. ຕອນນີ້ທາງເຈົ້າຂອງຮ້ານເພິ່ນກະກຳລັງຈັດເກັບອັນເປັນແກັດເປົ່າເນາະພີ່ນ້ອງເນາະ ກຳລັງມັດ ມ້ຽນມັດໃຫ້ຢູ່. ມາຊື້ ເລາະຊື້ອັນແກັດເປົ່າພີ່ນ້ອງເອີຍ ເພື່ອຈະເອົາໄປຂາຍຕໍ່ ຢູ່ທີ່ຕະຫຼາດບຸງເບົາ ເມືອງຍົມມະລາດເນາະ ເມືອງຍົມມະລາດ. ແຕ່ຍັງບໍ່ທັນຮອດເຮືອນຕອນນີ້ພີ່ນ້ອງເອີຍ ພຸ້ນແຫຼະ ຮອດບ້ານໜ້າຈະຄ່ຳ. ຫວຽດຜູ້ຍິງງາມໆຢູ່ນັ້ນນະສົນໃຈຂ້ອຍ ຢາກໃຫ້ ມາຂາຍເຄື່ອງ ເພິ່ນນະທັກຫາຂ້ອຍດຶງແຂນ ເພິ່ນຢາກໃຫ້ຂ້ອຍໄປຂາຍເຄື່ອງນຳເພິ່ນ. ໄປຖາມວ່າເດືອນເທົ່າໃດ? ຖາມ ເງິນເດືອນ 2 ລ້ານ. ຄິດຢູ່ນຳ ທ່ຽວ. ໂອ້ຍ ບໍ່ໄດ້ແລ້ວ ບ້ານເຮົາຢູ່ໄກເນາະ ບ້ານຢູ່ໄກ. ເອົາມາເຮັດນາເດ້ວ່າ ລາວວ່າດຽວຊິໃຫ້ເງິນເພີ່ມ ຂ້ອຍວ່າບໍ່ໄດ້ດອກ ຂໍຄ່າລູກນ້ອຍ. ອ້າວ ຄິດວ່າໂສດຊະດອກ ເດ້ຈ້າ. ໂອ້ ໄປ ໄປ ຂຶ້ນເທິງ ໄປຂຶ້ນເທິງ. ບໍ່ຂຶ້ນ ບໍ່ລົງລູກ ບໍ່ລົງ ໃຫ້ແມ່ກິນນຳ. ເອົາໃຫ້ແມ່ກິນເພື່ອນກ່ອນ. ປ້ອນແຕ່ແມ່. ກິນອີ່ຫຼີພີ່ນ້ອງ ປາກຈົນເມືອກ. ກິນໝາກໂມ. ຊື້ແອັບເປິ້ນລາພາຍເຂົາກິນນຳແມ່. ຕອນນີ້ກະເປັນເວລາ 7-8 ໂມງແລ້ວພີ່ນ້ອງເອີຍ ມືດຕື້ໆ ຍັງບໍ່ຮອດເຮືອນຢູ່ນີ້. ໂພດໂພໝາກໂມໝາກແຕງ ການສັນຈອນ ຖະໜົນຫົນທາງເຮົາກໍບໍ່ໄດ້ງ່າຍ. ເບິ່ງນີ້ນະ ກະຊິນອນລະນອນເນາະ ເບິ່ງເຂົາ. ໂອ້ ແມ່ນຫຍັງເອີຍ ລົດເຂົາ ປະລຶກແທ້ ຄິດວ່າມຸບ ຄິດວ່າແລ້ວວັບແລ້ວຊະດອກ. ນ້ອງອາລິສາເມື່ອຍແລ້ວພີ່ນ້ອງ ເພິ່ນຢາກນອນແລ້ວ. ເມື່ອຍບໍ່ເລີຍ ນ້ອງອາລິສາໄປໄກສ່ຳໃດກໍໄດ້ພີ່ນ້ອງ ເພິ່ນມີຄວາມສຸກລະຫວ່າງທາງຕະຫຼອດເພິ່ນ ແຕ່ຄັນຈອດນີ້ຄືໄຫ້ເລີຍໄດ໋ເພິ່ນ. ເຂົາໄວ້ປົດແລ້ວໄດ້ຕາຕັ້ນເດ້. ອ້າວ ເຂົາບໍ່ຢາກປົດເຮັດໄດ້ຊະ. ຕອນນີ້ເຮົາກະມາຮອດບ້ານນາດີແລ້ວພີ່ນ້ອງເອີຍ. ນີ້ ອ້າຍອາວິນຫາກະຕື່ນ ອ້າຍອາວິນມານອນນຳປ້າຈ້ອຍ. ເອົາມາ ຮະ ເອົາມາ ລະ. ຕອນນີ້ກະມາຮອດເຮືອນເຂີຍນາດີແລ້ວພີ່ນ້ອງເອີຍ. ເພື່ອຮອດເຮືອນກະຄ່ຳມືດຕື້ໆ ພີ່ນ້ອງເອີຍ 7-8 ໂມງແລງຈັ່ງຊິໄດ້ຮອດເຮືອນ. ດອກໄຟເຮືອນຄົວ ໜຶ່ງຟ້າໜ້ອຍດຽວຢູ່ ບໍ່ມີແລ້ວ ເຂົາຍັງກິນບໍ່ມີ ຍັງປົກໃຫ້ນຸ່ງເສື້ອ ດອກໄຟຍາວເລີຍວ່າຊິ ຊິໄປອີກບໍ່ ບອກເຂົາເຈົ້ານອນແລ້ວ ເຂົາເຈົ້າບໍ່ເປັນນຶກ ເປັນເຮືອນໄທພຸ້ນລະລູກເອີຍ. ມັນບໍ່ຢູ່ແປະ. ຕອນນີ້ກະມາຮອດເຮືອນເປັນທີ່ຮຽບຮ້ອຍພີ່ນ້ອງເອີຍ ກຳລັງກິນເຂົ້າແລງຢູ່ ມາຮອດແລ້ວກະໄດ້ ແຕ່ລະຄົນກະຢາກກິນເຂົ້າແລ້ວ. ເບິ່ງແຕ່ລະຄົນກໍຄືຊິຢາກກິນເຂົ້າແຮງແລ້ວພີ່ນ້ອງເອີຍ ເພາະວ່າມາແຕ່ເມື່ອຍໆເນາະ ຂີ່ລົດມາຕັ້ງແຕ່ເວັນພຸ້ນ ປາໂພດພີ່ນ້ອງ ຈົນເມື່ອຍ ນັ່ງລົດ ຂີ່ລົດເດ້ ບັກໄກໆພຸ້ນ. ຕອນນີ້ກໍມາຮອດເຮືອນເປັນທີ່ຮຽບຮ້ອຍແລ້ວ ກຳລັງກິນເຂົ້າກິນນ້ຳພີ່ນ້ອງ. ເຮືອນກໍບໍ່ໄດ້ມ້ຽນ ບໍ່ໄດ້ມັດຫຍັງແລ້ວ ຍັງຮົກຈັກແມ່ນຫຍັງໄດ້. ໂອ້ ປາໂທ້ ເລີະເທາະ ຫຼັງຈາກຮ້າງບ້ານໄປ 3-4-5 ວັນໜຶ່ງກໍໄດ້ ກັບມາຮົກຈັກແມ່ນຫຍັງໄດ້ ລົມພັດ ຈັກຂີ້ຝຸ່ນຂີ້ເຕົ່າພີ່ນ້ອງເອີຍ. ທາງໃນກຳລັງມ້ຽນບໍ່ນອນລະ. ຕອນນີ້ກິນເຂົ້າກ່ອນນະພີ່ນ້ອງເອີຍ ມາເດີ ກິນເຂົ້າເດີ. ເອົາມາກິນເຂົ້າ ກິນເຂົ້າແລງ ດູເອີ້ນເພິ່ນກິນເຂົ້ານຳແດ່ ປາ ເພິ່ນກິນເຂົ້າແລ້ວເດ້ເນາະ. ຂໍອະນຸຍາດກິນເຂົ້າກ່ອນພີ່ນ້ອງເອີຍ. ສຳລັບຄລິບນີ້ກໍຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ກະຊິຂໍລ່ຳລາພີ່ນ້ອງໄປດ້ວຍພາບບັນຍາກາດກິນເຂົ້າແລງສາມັກຄີພີ່ນ້ອງເອີຍ. ບັນຍາກາດກໍຄ່ອນຂ້າງທີ່ຈະວ້າວຸ່ນໜ້ອຍໜຶ່ງ ຄົນກໍຫຼາຍໆ. ມ່ວນຊື່ນ ບໍ່ໄດ້ວ້າວຸ່ນພີ່ນ້ອງເອີຍ. ກິນແບບພໍຢູ່ລອດພີ່ນ້ອງເອີຍ ມື້ນີ້ ຂອງກິນກໍບໍ່ຫຼາຍປານໃດ. ເອົາ ກໍຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະ ໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນ ຂໍກ່າວຄຳວ່າສະບາຍດີ ບາຍບາຍ. ໂອ້ ແຕ່ລະຄົນກໍໄດ້ ມີຄວາມສຸກຂະໜາດ.